ສະບາຍດີຕ້ອນຮັບທຸກຄົນກັບຄືນສູ່ຊ່ອງອີກຄັ້ງ. ມື້ນີ້ຂ້ອຍຈະສອນໃຫ້ທຸກຄົນວິທີລົງທະບຽນສ້າງບັນຊີທີ່ສານລອນ ແລະ ຂັ້ນການຢືນຢັນຕົວຕົນຢູ່ໃນສານລາຢ່າງໄວທີ່ສຸດ, ລາຍລະອຽດທີ່ສຸດ ແລະ ງ່າຍທີ່ສຸດ. ດັ່ງນັ້ນຂໍໃຫ້ທຸກຄົນເບິ່ງວິດີໂອນີ້ໃຫ້ຈົບເພື່ອຈະໄດ້ເຂົ້າໃຈໄດ້ຢ່າງຄົບຖ້ວນນຳ. ຂ້ອຍຈະສອນໃຫ້ທຸກຄົນວິທີໃຊ້ງານຜ່ານມືຖືກໍສາມາດລົງທະບຽນໄດ້ ແລະ ໃຊ້ຜ່ານຄອມພິວເຕີກໍສາມາດລົງທະບຽນໄດ້ເຊັ່ນກັນ. ຂັ້ນຕອນທຳອິດ ຂໍໃຫ້ທຸກຄົນກົດລິ້ງທີ່ຢູ່ດ້ານລຸ່ມໃນສ່ວນຄຳອະທິບາຍຂອງວິດີໂອນີ້. ຂໍໃຫ້ທຸກຄົນສັງເກດວ່າຕ້ອງແນ່ໃຈກົດເຂົ້າລິ້ງທີ່ຢູ່ດ້ານລຸ່ມນີ້ເທົ່ານັ້ນ ເພື່ອຫຼີກລ່ຽງລິ້ງປອມທີ່ອາດຈະເຮັດໃຫ້ບັນຊີຂອງທ່ານຕົກຢູ່ໃນອັນຕະລາຍ. ຫຼັງຈາກທີ່ທຸກຄົນກົດເຂົ້າລິ້ງດ້ານລຸ່ມແລ້ວ ໜ້າຈໍມັນຈະປາກົດອອກມາເປັນແບບນີ້. ສຳລັບທຸກຄົນທີ່ຢູ່ປະເທດອື່ນ ກໍໃຫ້ເລືອກປະເທດທີ່ທ່ານອາໄສຢູ່ໃນປັດຈຸບັນ. ຕອນນີ້ຂ້ອຍອາໄສຢູ່ປະເທດຫວຽດນາມ, ຂ້ອຍຈະເລືອກປະເທດເປັນຫວຽດນາມ ແລະ ທຸກຄົນກໍໃຫ້ກົດເຊັກກ່ອງວ່າຍອມຮັບເງື່ອນໄຂຂອງສານເລີຍ. ແລ້ວຕໍ່ມາກໍໃຫ້ກົດຖັດໄປ. ຕໍ່ມາຢູ່ໜ້າຈໍນີ້ ທຸກຄົນກໍໃຫ້ກອກອີເມວເອເກທີ່ເປັນຫຼັກຂອງຕົນເອງເຂົ້າໄປ. ທຸກຄົນຄວນສັງເກດວ່າຕ້ອງກອກອີເມວເອເກທີ່ເປັນຫຼັກຂອງຕົນເອງ, ເພາະວ່າໃນອະນາຄົດຖ້າມີເຫດການຫຍັງເກີດຂຶ້ນ ທ່ານຈະສາມາດຈັດການ ແລະ ແກ້ໄຂໄດ້ງ່າຍ. ຂ້ອຍຈະກອກອີເມວເອເກທີ່ເປັນຫຼັກຂອງຂ້ອຍນີ້. ແລ້ວຢູ່ສ່ວນນີ້ ທຸກຄົນມອງລົງຂ້າງລຸ່ມນີ້, ສ່ວນລະຫັດແນະນຳນີ້ ສຳລັບຄົນທີ່ກົດເຂົ້າລິ້ງ ມັນຈະກອກລະຫັດແນະນຳໃຫ້ທ່ານອັດຕະໂນມັດແລ້ວ. ສ່ວນສຳລັບຄົນໃດທີ່ຍັງບໍ່ໄດ້ກອກລະຫັດແນະນຳນີ້ ກໍໃຫ້ກອກລະຫັດແນະນຳເປັນ 151482. ເມື່ອທ່ານກອກລະຫັດແນະນຳນີ້ ທ່ານຈະໄດ້ລົດຄ່າທຳນຽມການເຮັດທຸລະກຳລົງຊາດ 12 ເປີເຊັນ. ຫຼັງຈາກທີ່ທ່ານກອກລະຫັດແນະນຳແລ້ວ ກໍໃຫ້ກົດຖັດໄປ. ທ່ານກະລຸນາກົດເຂົ້າສ່ວນລົງທະບຽນ. ແລ້ວຢ່າງນີ້ກໍແມ່ນວ່າແພລດຟອມໄດ້ສົ່ງລະຫັດຫົກຫົວໃຫ້ທ່ານແລ້ວ. ຕອນນີ້ທ່ານເປີດກວດກ່ອງຈົດໝາຍເອເທຂອງທ່ານ, ຄັດລອກລະຫັດອອກມາແລ້ວວາງໃສ່ນີ້ແມ່ນສຳເລັດ. ນີ້ແພລດຟອມໄດ້ສົ່ງລະຫັດຫົກຫົວໃຫ້ຂ້ອຍແລ້ວ, ຕອນນີ້ຂ້ອຍຈະຄັດລອກ. ແລ້ວທ່ານກົດຖັດໄປ. ໃນສ່ວນໜ້າຈໍນີ້ ທ່ານກະລຸນາກອກເບີໂທລະສັບທີ່ທ່ານກຳລັງໃຊ້ຢູ່ຈິງເຂົ້າໄປ. ຂ້ອຍກອກເບີໂທລະສັບທີ່ຂ້ອຍໃຊ້ຢູ່ຈິງນີ້. ແລ້ວທ່ານກົດຢືນຢັນທັນທີ. ອີກຄັ້ງແພລດຟອມຈະສົ່ງລະຫັດຫົກຫົວໃຫ້ທ່ານ. ຕອນນີ້ທ່ານກວດເບິ່ງເບີໂທລະສັບຂອງທ່ານເດີ. ດັ່ງນັ້ນແພລດຟອມໄດ້ສົ່ງຫົກລະຫັດໃຫ້ຂ້ອຍແລ້ວ. ຕອນນີ້ທ່ານຕ້ອງກອກຫົກລະຫັດນີ້ເພື່ອຢືນຢັນແມ່ນແລ້ວ. ສ່ວນຕໍ່ໄປ. ແລ້ວໃນສ່ວນນີ້ທ່ານຕ້ອງສ້າງລະຫັດຜ່ານສຳລັບບັນຊີຂອງທ່ານ. ຂໍໃຫ້ທ່ານສັງເກດໃນສ່ວນລະຫັດຜ່ານຢ່າງໜ້ອຍຕ້ອງມີຕົວອັກສອນພິມໃຫຍ່ ແລະ ຕົວເລກ ແລະ ອັກຂະລະພິເສດຢ່າງໜ້ອຍໜຶ່ງຕົວຈຶ່ງຈະຜ່ານ. ຂ້ອຍຈະໂຊໃຫ້ທ່ານເບິ່ງ. ນີ້ທ່ານເຫັນພາບອອກບໍ່? ແລ້ວທ່ານກົດຖັດໄປ. ຕໍ່ມາໃນສ່ວນນີ້ຄືແມດນາເຣທີ່ປອດໄພຫຼາຍ, ມັນຈະສະແກນໃບໜ້າຂອງທ່ານເພື່ອສ້າງຊັ້ນປົກປ້ອງຄວາມປອດໄພ. ທ່ານກົດສ້າງທັນທີ. ແລະ ຢ່າງນັ້ນກໍເປັນອັນສຳເລັດ. ຂ້ອຍໄດ້ແນະນຳວິທີລົງທະບຽນໃຫ້ທ່ານແລ້ວ ແລະ ຕໍ່ໄປຂ້ອຍຈະແນະນຳວິທີຢືນຢັນຂ້າມບັນຊີໃນແພລດຟອມແວ. ຂັ້ນຕອນຕໍ່ໄປນີ້ ທ່ານສາມາດເຂົ້າໄປທີ່ຮ້ານຮູເພກດີ ເພື່ອດາວໂຫຼດແອັບພລິເຄຊັນນັ້ນນຳ. ທ່ານຄົ້ນຫາແອັບໂຫຼດນີ້ ແລ້ວທ່ານມອງຂຶ້ນໄປທີ່ສ່ວນອັນດັບໜຶ່ງນັ້ນ. ສຳລັບທ່ານທີ່ຍັງບໍ່ໄດ້ດາວໂຫຼດ ກໍໃຫ້ກົດດາວໂຫຼດໂລດ, ແຕ່ຂ້ອຍດາວໂຫຼດແລ້ວ, ດັ່ງນັ້ນຂ້ອຍຈະເປີດອອກ. ແລະ ຢູ່ສ່ວນການສະແດງ, ຫຼັງຈາກທີ່ທ່ານດາວໂຫຼດແລ້ວ, ຢູ່ໜ້າສະແດງນີ້ ທ່ານກົດເຂົ້າໄປທີ່ເຂົ້າລະບົບ. ແລະ ທ່ານກໍໃສ່ທີ່ຢູ່ອີເມວທີ່ທ່ານໄດ້ລົງທະບຽນກັບສານນັ້ນໄວ້. ທ່ານກົດຖັດໄປ. ຂໍໃຫ້ສັງເກດວ່າທີ່ຢູ່ອີເມວທີ່ທ່ານໄດ້ລົງທະບຽນໄວ້, ຂ້ອຍໄດ້ສອນທ່ານລົງທະບຽນແລ້ວ, ທ່ານກົດຖັດໄປ. ດັ່ງນັ້ນ, ເມື່ອທ່ານເຂົ້າລະບົບສຳເລັດແລ້ວ, ກໍຈະເຖິງຂັ້ນຕອນການຢືນຢັນ. ທ່ານມອງໄປທີ່ຕົວອັກສອນສີຂຽວນີ້ ແລ້ວກົດທີ່ຄຳວ່າຢືນຢັນ. ຢືນຢັນຕົນນີ້. ສຳລັບທ່ານທີ່ຢູ່ປະເທດໃດ, ກໍໃຫ້ເລືອກປະເທດທີ່ທ່ານອາໄສຢູ່ນັ້ນ. ຂ້ອຍຢູ່ປະເທດຫວຽດນາມ, ຂ້ອຍຈຶ່ງເລືອກປະເທດເປັນຫວຽດນາມ. ຫຼັງຈາກນັ້ນທ່ານກົດຖັດໄປ. ຢູ່ສ່ວນຂ້າງເທິງສຸດນີ້, ທ່ານເລືອກສ່ວນຂອງບັດປະຈຳຕົວປະຊາຊົນນະ. ທີ່ນີ້ແພລດຟອມແນະນຳໃຫ້ທ່ານ, ເພາະສະຫຼຸບແລ້ວມັນປອດໄພຫຼາຍ, ຂ້ອຍຈະເລືອກອັນທຳອິດ. ຫຼັງຈາກນັ້ນທ່ານກົດຖັດໄປ. ທ່ານກົດຕົກລົງກັບເງື່ອນໄຂຂອງແພລດຟອມແວ. ເລີ່ມຕົ້ນການຢືນຢັນ. ທ່ານຍື່ນບັດປະຈຳຕົວປະຊາຊົນຂອງທ່ານອອກມາ. ນີ້ແມ່ນດ້ານໜ້າ. ທ່ານກົດກັບບັດໄປດ້ານຫຼັງ. ແບບນີ້ກໍໂອເຄແລ້ວ. ມາຮອດສ່ວນນີ້, ທ່ານຖອດໝວກອອກ ແລະ ຖອດແວ່ນຕາອອກ. ທ່ານຢືນຢັນໃບໜ້າຂອງຕົນເອງ. ແບບນີ້ກໍໂອເຄແລ້ວ. ເພາະວ່າຂ້ອຍໃຊ້ແພລດຟອມນີ້ມາຫຼາຍປີແລ້ວ, ເລີຍບໍ່ສາມາດຢືນຢັນໄດ້. ສ່ວນສຳລັບທ່ານທີ່ຍັງບໍ່ເຄີຍລົງທະບຽນແພລດຟອມນີ້, 100% ທ່ານຈະຢືນຢັນໄດ້ແນ່ນອນ. ໂອເຄ, ແບບນີ້ກໍເປັນການສອນທ່ານແລ້ວວ່າຈະສ້າງບັນຊີ ແລະ ລົງທະບຽນກັບແພລດຟອມລາຍຢ່າງໃດ, ພ້ອມທັງການຢືນຢັນຕົວຕົນໃນລາຍດ້ວຍ. ຂ້ອຍຂໍອວຍພອນໃຫ້ທ່ານປະສົບຄວາມສຳເລັດໃນເສັ້ນທາງການລົງທຶນຂອງຕົນເອງນຳເດີ້.